ຂ້ອຍຈັກເວົ້າການຕ້ານໄຂ້ຍຸງລາຍຢູ່ຕາມແນວຊາຍແດນຫວຽດນາມລາວນີ້ ໃນປີ 2009 ຊຸມກັນໄດ້ປ່ຽນກອງຊຸມເທື່ອນີ້ ເປີດຢູ່ຫວຽດນາມ ຢູ່ຕະແສງເຕັນຕັນ ເຈີກາງເມືອງລາດ. ຝ່າຍຫວຽດນາມມີຢູ່ສາມເມືອງ ຝ່າຍລາວມີສອງເມືອງ ລວມກັນເປັນຫ້າ. ຜູ້ທີ່ເປັນຫົວໜ້າແມ່ນສອງພະແນກສາທາ ໄຄເສີເຟີກໍບໍ່ຮູ້ ພາສາຕ່າງກັນສັກໜ້ອຍ. ຝ່າຍຫວຽດວ່າ ຢະຂ້ອຍ ຄົງຫວຽດຕຽງລາວ ເບິ່ງຊຸມອາວຕ່າງລາວກໍບໍ່ຮູ້ຄວາມຫວຽດ ຈົນບາດາຄວາມສຽດກໍຍັງຍິ້ມເສີກກັນ. ຈົນວ່າຍັງມີໝົດແຕນຕັນເຂົ້າໄປໃນບອກ ແຕ່ບໍ່ຮູ້ຕ່າງອອກປະກອບຄຳເຫັນ ບໍ່ຮູ້ລົງລາຍເຊັນຢັ້ງຢືນຈຶ່ງກື. ບາດຮອດມື້ກັບຕາວມາເຮືອນ ກອງຊຸມຈ່າຍເງິນມາຈ່ອຍ ເຮີຜູ້ເລັກຜູ້ນ້ອຍ ຈ່ອຍການ້ຳມັນ. Phần tiền xăng cho anh 3 triệu, nếu còn thiếu thông cảm cho tôi. Như thế thôi, chúc anh mạnh khỏe. ບາດວ່າປັນເງິນແຕ່ເຟີກໍຢ່າຫຼາຍໆ ໃຄເສີເມືອງໂຊເບົາກໍແຂນເອົາເຂີ ເມືອງຊຳເຕີກໍແຂນເອົາໄກ. ຈະລອຍນາງທອງໃບຜູ້ເປັນຫົວໜ້າ ຈຶ່ງຕົກລົງວ່າເຮີຊຳເຕີດືນເຮົາ ສ່ວນວ່າເມືອງໂຊເບົາເອົາຫຼຸດແຂວງໜ້ອຍໜຶ່ງ. ເຫັນແຕ່ຝ່າຍລາຍເງິນເອນາບູດເມືອເຮືອນ. ນີ້ເຮົາຂໍເຕືອນເປັນບົດຮຽນເຕີໜ້າ ເຟີບໍ່ຮູ້ຫຼາຍລ້າເຕີໜ້າຢ່າໄປ. ຄັນບໍ່ຮູ້ຈຸງໃຈຜູ້ໄກຜູ້ເຂີ ຢ່າໄປຈົດຈື່ເຊີເຮີໄປຮ່ວມທີມງານ. ນັ້ນກໍເປັນການເສຍເຈີກັນລ້າ ແລ້ວກໍເຮັດເສຍໜ້າເຮີໝົດເຈົ້ານາຍ.